ສຳບາຍດີພີ່ນ້ອງ FC ທຸກຄົນທຸກທ່ານ ເພິ່ງມາຮອດນຳບັ້ງໄຟລ້ານພີ່ນ້ອງ ປີ 2025 ຫຼື ຫຼັງຈາກໄປເບິ່ງຢູ່ບ້ານໜອງຫອຍປັງເນາະ ກະບໍ່ຄັກ ອັນນີ້ນຳມາບ້ານທ່າໂພ ບັ້ງໄຟແສນ ເປັນບັ້ງໄຟຂອງບ້ານ ເຮົາກໍມາຮອດ ມານຳກັນຢູ່ປະມານຫົກເຈັດຄົນພີ່ນ້ອງ ມາກັບພໍ່ບ້ານ ພໍ່ມິນນີ້ ບ່າວດາວ ແລ້ວກໍ ເປັນທີ່ຮຽບຮ້ອຍແລ້ວເນາະ ໃຜອີກ ເຂົາ ຢູ່ໃສບັ້ງໄຟບ້ານ ແມ່ໄກ່ທອງ ພໍ່ໄກ່ທອງ ພີ່ນ້ອງ ບ້ານຂຶ້ນກ່ອນເພິ່ນວ່າ ສັ່ງເພິ່ນຕຳຫຍັງ? ຕຳໝົວ ຕຳ ສັ່ງຕຳ ວົງເລັບ ເອົາຄົກໜຶ່ງບໍ່? ຄອບຄົວລາຊະບັນດິດ ແລະເອົາພວກນີ້ນຳ ປະຈຳບ້ານທ່າໂພ ເມືອງໄຊພູທອງ ແຂວງສະຫວັນນະເຂດ ເພິ່ນຊິເປີດປະຖົມມະເລີດບໍ່ນີ້? ບັ້ງທຳອິດ ອັນນີ້ເປັນຜູ້ນ້ອຍເນາະ ບັ້ງໄຟແສນວ່າຊັ້ນ ບັ້ງໄຟແສນ ບັ້ງທີສອງ ເປັນບັ້ງໄຟແສນຂອງທ່ານບຸນຍິ່ງ ໄຊຍະແສນ ນຳມາພີ່ນ້ອງ ເບິ່ງມື້ໜອງຫອຍປັງນະ ເບິ່ງບໍ່ຢາກຄັກປານໃດວ່າຊັ້ນ ແຂວງສະຫວັນນະເຂດ ນຳມາອີກບັ້ງໄຟລ້ານພີ່ນ້ອງ ເປັນບັ້ງໄຟແສນບັ້ງທີສອງ ບັ້ງໄຟແສນບັ້ງທີສາມ ພໍ່ຄ້າຊາວຂາຍກໍຫຼາຍເນາະ ເປັນບັ້ງໄຟແສນຂອງທ່ານພອນສັກ ກົງແກ້ວ ທີມງານບ້ານແດນສະຫວັນ ວົງເລັບ ນາວັງຫີນ ພີ່ນ້ອງເອີຍ ມີຫ້າງສອງຫ້າງຄືກັນພີ່ນ້ອງ ບັ້ງໄຟແສນບັ້ງທີສີ່ ເປັນບັ້ງໄຟແສນຂອງ ໂຄສົກກຳລັງປະກາດ ພູນນະໄຊ ສາມຫ້າງພຸ້ນນະ ຈຸລິພອນ ສະໂມສອນສະນຸກເກີ ນັກທຸລະກິດໜຸ່ມບ້ານທ່າໂພ. ໂອ້ ມາຮອດກໍບຸກເຂົ້າກ່ອນໂລດ ເພາະວ່າຫິວເຂົ້າ ໃຜກໍໄດ້. ຍັງໄປຊື້ຊີ້ນປີ້ງໄກ່ ບ່າວດາວກັບແມ່ໄກ່ທອງ ກິນຫຍັງອັນນີ້ນະ ເຂົ້າປຽກ. ມາຮອດກໍພໍດີທ່ຽງເນາະ ມານຳກັນ ສອງ ສີ່ ຫ້າ ຫົກ ເຈັດ ແປດ 10 ຄົນພໍດີ 10 ຄົນ 10 ຄົນ ອ້າຍມາ 10 ຄົນ. ກິນເຂົ້າຊະກ່ອນ ຈຶ່ງໄປຫາຍ່າງເບິ່ງພີ່ນ້ອງ ເອົາເຫື່ອເອົາແຮງກ່ອນ. ທາງນີ້ເດ້ ມີທັງພໍ່ໃຫຍ່ບ້ານ. ມາ ງານພໍດີພີ່ນ້ອງ ກິນເຂົ້າ ກິນເຂົ້າ ມາຮອດແລ້ວກໍກິນເຂົ້າຊະກ່ອນ ຈຶ່ງຄ່ອຍໄປຫາເບິ່ງ. ເຂົ້າ ເຂົ້າ ມາເຂົ້າ. ເພາະວ່າເລື່ອງໄດ້ຕາລາຍ ຈ່າຍໃຫ້ແມ່ຄ້າຫ້າໄມ້. ໃຊ້ອັນນັ້ນເຮົາ ໃຊ້ອັນນັ້ນເຮົາເດ້ ສະເພາະມິນີ້ ໃຊ້ກະຕຸກເຮົານະ ບໍ່ມີບໍ່ ນ້ຳມັນເຫຼືອງໆ ຫຼຽງໆ ນະ. ໃສ່ນ້ຳຄົນລະນ້ຳ. ນ້ຳຄົນລະຕົ້ມ ຄົນລະຕົ້ມ. ຂາຍຕະຫຼອດບໍ່ແມ່ຄ້ານັ້ນນີ້ນະ ຫຼືວ່າຢຸດວັນເສົາວັນທິດ? ໂດຍ ເຂົາເຈົ້າເວົ້າແບບນີ້ເບິດໃດ. ອັນນີ້ເຂົາເຈົ້າຂາຍໃຫ້ນັກຮຽນແຕ່ລະວັນເສົາວັນທິດບໍ່ໄດ້ເປີດວ່າຊັ້ນ. ເຮີ ເລີ່ມແລ້ວ. ອັນນີ້ເຮົາຢູ່ໃນໂຮງຮຽນພີ່ນ້ອງ ໃນເດີ່ນໂຮງຮຽນ. ເຮົາແນມໄປກໍຊິເຫັນຄັກຢູ່ພີ່ນ້ອງ. ເດ້ນະ ຫ້າງບັ້ງໄຟມີສາມຫ້າງເນາະ. ແຕ່ບ່ອນເຂົາຫາບ່ອນເຂົາໂຍກເຂົາທາງໂລດເນາະ ມັນຍັງເຫັນຢູ່. ເຂົາແຍ່ເຂົາຍານີ້ແຫຼະເນາະ ເຮົາໄປເບິ່ງນີ້ ມາເບິ່ງ. ລົງແລ້ວ ໄປລົງຈົນເຮັດໃຫ້ຈຶ່ງເຂົ້າ. ຫິວແຊບຕິເນາະ ກິນໄດ້ກໍໄດ້. ແຊບແລ້ວ. ປານນັ້ນຖືຕິບເຂົ້າ ຖືເຂົ້າມາຊ້ຳນີ້ ຂ້ອຍວ່າໄປນຳກັນຫຼາຍຄົນ ເອົາຕິບບັກໃຫຍ່ໂລດວ່າ. ໄຮໄລຄືບັ້ງໄຟລ້ານນັ້ນແຫຼະ. ມີບັ້ງດຽວບໍ່? ຈັກບັ້ງ? ສາມບໍ່? ເອີ ເມືອງໄຊພູທອງຄືກັນບໍ່ນີ້ກະ? ແຂວງສະຫວັນນະເຂດເນາະ ທ່າໂພ. ສະຫວັນນະເຂດຊິມານີ້ເບິດແລ້ວນີ້. ເຮົາມາເບີກໃໝ່ ແລ້ວພີ່ນ້ອງ ບັ້ງແລກ ໂອ້ຍ ບັ້ງທຳອິດເລີຍ ຖວາຍແທນ ປາດໂທ້ ບັ້ງຂອງເຈົ້າພາບບ້ານທ່າໂພ ຂຶ້ນທ່ຽງແທ້ແລ້ວ ບັ້ງແລກ ຈູດຖວາຍແທນ. ມື້ນີ້ໄກ່ກໍໄດ້ນຳມາພີ່ນ້ອງ. ກັນມາເບິ່ງບັ້ງໄຟລ້ານ ບັ້ງໄຟແສນ. ຄົນກໍຫຼາຍຢູ່ພີ່ນ້ອງ. ບັ້ງໄຟລ້ານພີ່ນ້ອງ ໂອ້ຍ. ເວົ້າເລື່ອງຄວາມປອດໄພເດີ ພີ່ນ້ອງເດີ ລະບົບເຊບຕີ້ໄປໄດ້ເດີ ເບິ່ງນຳກັນ ເບິ່ງນຳກັນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ປ້າ ພີ່ນ້ອງ ເພາະວ່າເຂົາມາຈັບຢູ່ພີ້ເນາະ ເພິ່ນເກນມາ ມີແຕ່ບັ້ງໄຟລ້ານອັນນີ້ເນາະ ບັ້ງໄຟແສນ ບັ້ງໄຟລ້ານ ອັນນີ້ບັ້ງໄຟແສນພີ່ນ້ອງ ບັ້ງໄຟແສນ ໂຕນີ້ບັ້ງໄຟລ້ານ ອາດຊິແມ່ນ ບັ້ງທີສອງ ເປັນບັ້ງໄຟແສນ ຂອງທ່ານສອນລຸງເຮືອງ ທ່ານລຸງເຮືອງ ແລກປ່ຽນກັນ ໂຊນບັ້ງໄຟລ້ານ ປ້າ ໃຫຍ່ອີ່ຫຼີພີ່ນ້ອງ ເມືອງຊົນບູລີ ນີ້ໆ ແຂວງສະຫວັນນະເຂດ ແຕ່ມັນເປັນບັ້ງໃດ ມາສະເໜີທາງຄະນະກຳມະການເຮົານີ້ເດີ ແຕ່ບັ້ງໃຫຍ່ໆ ໂຕນີ້ໂຊນໂຕນີ້ບັ້ງໄຟແສນ ແຕ່ມານີ້ໂຊນບັ້ງໄຟລ້ານ ອາດຊິແມ່ນພີ່ນ້ອງ ໃຫຍ່ອີ່ຫຼີນີ້ ຂໍຈັບເດີ ປ້າ ເຮົາບໍ່ເຄີຍຈັບຈັກເທື່ອພີ່ນ້ອງ. ໂອ້ຍ ຕື່ນເຕັ້ນຂະໜາດໄດ້ຈັບຊື່ໆເດ້ນີ້ ຄັນເຂົາຈູດຈັກຊິສ່ຳໃດພີ່ນ້ອງເອີຍ. ຄັ້ງແລກຊິໄດ້ມາພີ່ນ້ອງ ທ່ຽວງານບຸນບັ້ງໄຟບ້ານທ່າໂພ ແຂວງສະຫວັນນະເຂດພີ່ນ້ອງ. ເຄີຍມາແຕ່ບ້ານບົງໄຂ່ເນາະ ເຂດນີ້ນະພີ່ນ້ອງ. ເອົາ ທາງໂອວາດເດີ ໜ້າວັງງາວ ທາງທີສາມຂຶ້ນເລີຍ ຍົກຂຶ້ນເລີຍເດີ ທາງໂອວາດ ໃຫຍ່ອີ່ຫຼີເນາະ ໜ້າວັງງາວວ່າຊັ້ນ. ເອົາ ທາງໂຊນນະພີ່ນ້ອງ ຄືວົງດົນຕີ ໂຊນຢູ່ເທິງເຫັນບໍ່? ອັນນີ້ເປັນທາງໝູ ລົງມານີ້ເປັນຖາມໄຊ ນັກທຸລະກິດໜຸ່ມ ບ່ອນນັ້ນ ແຕ່ລະທີມງານມາເດ້ພີ່ນ້ອງ ທີມງານບັ້ງໄຟນະ ເຂົາເຈົ້າກໍມາຢູ່ຕາມໂຊນໃຜໂຊນມັນ ຂຶ້ນສູ່ເວທີໃນເວລານີ້ ໂຊນລຸ່ມບັ້ງໄຟ 10 ລ້ານປະມານນີ້. ອັນນີ້ຫ້າງທີສາມພີ່ນ້ອງ ຫ້າງທີສອງ ຫ້າງທີໜຶ່ງເພິ່ນນະ. ເອົາ ບັ້ງໄຟແສນຂອງທ່ານຄຳວັນ ໂບກໂອວາດ ທາງໝູໜ້າວັງຍາວ ນັກທຸລະກິດໜຸ່ມບ້ານທ່າໂພ ເອົາ ຕຽມໄປເລີຍ. ໂອ້ ເຮີ້ຍ ນັກທຸລະກິດທີສາມ ທີສາມ ເກັບພາບບັນຍາກາດໃນງານບຸນພີ່ນ້ອງບັ້ງໄຟ. ປີນີ້ເທື່ອທີສອງເນາະ ທີ່ໄດ້ໄປເບິ່ງ ຫຼັງຈາກລະຫອຍປັງແລ້ວ ກໍມື້ນີ້ກໍໄດ້ເດີນທາງມາເບິ່ງຢູ່ບ້ານທ່າໂພ ພີ່ນ້ອງ. ນຳບັ້ງໄຟ 10 ລ້ານກໍມີເນາະ.